ເກືອອີກເລີຍ. ມື້ນີ້ເຮົາກໍປິດໜ້າຢາງເປັນທີ່ຮຽບຮ້ອຍເນາະ ເປັນປີສຸດທ້າຍເນາະ. ທີມງານສວນຢາງເຮົາກໍຈະໄດ້ຊື້ຊີ້ນຄວາຍມາກິນເນາະ ຈຸ່ມ ຫຼືວ່າກ້ອຍອີ່ຫຍັງກໍແລ້ວແຕ່ເນາະ. ໄປເບິ່ງຕາມຂັ້ນຕອນເລີຍ. ຕອນນີ້ເຮົາກໍເລືອກແຕ່ອັນແບບອັນແຊບໆເນາະ ໄປຊອຍຈຸ ແລ້ວກະອັນທີ່ມັນແບບຫຍ້ຳບໍ່ໄດ້ກະເອົາໄປຕົ້ມເນາະ ອັນທີ່ແຊບໆກະເອົາໄປຊອຍຈຸເນາະທຸກຄົນ. ທີມງານເຮົາຕອນນີ້ກະກຳລັງຊອຍໝາກເຜັດເນາະທຸກຄົນ. ຄົນນີ້ກໍບອກໃຫ້ເຢັນໆເນາະ ແຕ່ບໍ່ມີໃຜເຢັນ. ຜູ້ນີ້ກະກຳລັງເອົາບີຄວາຍເນາະ. ຕອນນີ້ກະທີມງານເຮົາກະກຳລັງຕົ້ມເນາະ ຊີ້ນກະເອົາໄວ້ຈຸ່ມເນາະ ຕົ້ມແຕ່ເຄື່ອງໃນ. ທີມງານນີ້ມີແຕ່ຄົນມີເມຍເນາະ ຜູ້ດຽວຂ້ອຍເນາະ ຍັງໂສດຢູ່. ຕອນນີ້ກະທີມງານເຮົາກະຊອຍໝາກເຜັດ ຊອຍເຄື່ອງຫອມຢູ່ເນາະ ຍັງບໍ່ແລ້ວ ເພື່ອຊິເອົາໄປເຮັດແຈ່ວເພຍເນາະ. ມື້ນີ້ມີຫວັງແຊບເນາະທຸກຄົນ. ຕອນນີ້ກະທີມງານເຮົາກຳລັງປຸງເນາະທຸກຄົນ. ມ່ວນໆໆ ທີມງານເຮົາ. ຕອນນີ້ທີມງານເຮົາກໍປຸງລຽບຮ້ອຍເນາະທຸກຄົນ. ຕອນນີ້ກະທີມງານເຮົາກະຊອຍຈຸເປັນທີ່ລຽບຮ້ອຍ. ໂອ້ໂຫ ມາເບິ່ງຄົນກິນກັນ ກໍຄືຊິແຊບເນາະ. ໂອ້ ຄົນນີ້ ຄລິບນີ້ກໍຈົບພຽງເທົ່ານີ້ເນາະ. ຝາກກົດຕິດຕາມ ແລະ ຝາກກົດໄລກົດແຊເນາະທຸກຄົນ.